າຍການເມດຕາທຳມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອັດເສວະກິດຈະມາຕັບປັງ ໂກສັນຍາມະລະນັງສຸເວຕິ. ນະວາລະໂອກາດບັດນີ້ ອາດຕະມາພາບຈະໄດ້ຮັບປະທານສະແດງພະທຳມະເທສະນາ ເພື່ອເປັນເຄື່ອງປະຄັບປະຄອງ ສະຫຼອງສັດທາ ປະດັບປັນຍາບາລະມີ ເພີ່ມກຸສົນບຸນຍາລາສີຂອງທ່ານເຈົ້າພາບ ແລະ ພຸດທະສາສະນິກະຊົນທັງຫຼາຍທີ່ມາເຕົ້າໂຮມກັນຢູ່ໃນສະຖານທີ່ແຫ່ງນີ້ ເນື່ອງໃນງານບຳເພັນບຸນກຸສົນ ຖວາຍເປັນທັກສິນານຸປະທານ ອຸທິດບູຊາຄຸນແດ່ພະອາຈານໃຫຍ່ ມະຫາບຸນມາ ສິມມາພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ທີ່ໄດ້ມໍລະນະພາບໄປແລ້ວນັ້ນ. ໃນມື້ນີ້ຄະນະເຈົ້າພາບໝາຍມີ ໜຶ່ງ ທ່ານນາງ ມໍລະກົດ ສີສະຫວັດ ເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳ ສປປ ລາວ. ສອງ ທ່ານນາງ ດຣ. ອິນລາວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ. ທ່ານນາງ ສິລິວັນ ປະທຳມະວົງ ຄະນະທີ່ປຶກສາສູນກາງແນວລາວສ້າງຊາດ ພ້ອມຄະນະ. ດັ່ງເຮົາທ່ານທັງຫຼາຍໄດ້ຮ່ວມກັນມາບຳເພັນບຸນກຸສົນໃນແຕ່ລະມື້ ໄດ້ຟັງຄະນະສົງສູດອະພິທຳ ແລະ ຟັງທຳມະເທສະໜາ. ພະອາຈານໃຫຍ່ ມະຫາບຸນມາ ສິມມາພົມ ເປັນພະສົງອົງໜຶ່ງທີ່ມີຄວາມສຳຄັນໃນທາງພຸດທະສາສະໜາ, ໂດຍສະເພາະແມ່ນຕໍ່ທາງປະເທດລາວຂອງເຮົາ. ດັ່ງປາກົດຢູ່ໃນອັດຕະຊີວະປະຫວັດ, ທ່ານທັງຫຼາຍຄົງຈະໄດ້ຮັບຮູ້. ຍາທ່ານໃຫຍ່ ມະຫາບຸນມາ ສິມມາພົມ ຖືວ່າໃນທັງສອງສະຖານະຂອງເພິ່ນ, ຖ້າເວົ້າໃນສະຖານະທີ່ເປັນຄາລະວາດຍາດໂຍມ, ຕັ້ງແຕ່ອາຍຸຍັງນ້ອຍ 16 ປີ, ຍາທ່ານໃຫຍ່ໃນໄວນັ້ນ ເພິ່ນໄດ້ມີຈິດໃຈຮັກເຊື້ອແພງຊາດ, ຍັງໄດ້ເຂົ້າຮ່ວມກັບຄະນະນຳຂອງທາງປະເທດ, ໂດຍສະເພາະແມ່ນຢູ່ທາງພາກໃຕ້. ສະແດງໃຫ້ເຫັນວ່າ ຍາທ່ານໃຫຍ່ເປັນຄົນທີ່ເກີດມາ ເອົາຕົ້ນກຳເນີດເກີດຂຶ້ນມາໃນເມືອງມະນຸດນີ້. ຖ້າເບິ່ງເສັ້ນທາງຊີວິດຂອງຍາທ່ານໃຫຍ່, ຍາທ່ານໃຫຍ່ຈະຢູ່ໃນທັງສອງສະຖານະທີ່ສົມບູນ. ເຖິງວ່າຕອນເປັນຄາລະວາດຍາດໂຍມ ອາຍຸໄດ້ 16 ປີ, ກໍໄດ້ມີການເຄື່ອນໄຫວກັບທາງຄະນະນຳຂອງທາງປະເທດຢູ່ທາງພາກໃຕ້, ຈົນໃນເມື່ອອາຍຸຮອດ 20 ປີ, ແຕ່ດ້ວຍບຸນຍາທິການ, ບຸນຍະສົມພານຂອງຍາທ່ານໃຫຍ່ ຄົງຈະສັ່ງສົມມາຫຼາຍຊາດ, ຈຶ່ງໄດ້ມີຈິດໃຈຮັກທາງທຳ, ນັ້ນກໍຄືການເຂົ້າມາບວດ, ເອີ້ນວ່າອຸປະສົມບົດໃນທາງພະພຸດທະສາສະໜາ, ນັບຕັ້ງແຕ່ອາຍຸໄດ້ 20 ປີ. ສະແດງໃຫ້ເຫັນວ່າ ຍາທ່ານໃຫຍ່ໄດ້ເຂົ້າມາບວດໃນບໍວອນພຸດທະສາສະໜານີ້ ດ້ວຍຈິດສັດທາ, ດ້ວຍຄວາມເຫຼື້ອມໃສ ແລະ ເຊື່ອເລື່ອງຂອງບາບ, ເລື່ອງຂອງບຸນ, ຄຸນໂທດ, ຫຼັກທຳຄຳສອນໃນທາງພຸດທະສາສະໜາ. ຍາທ່ານໃຫຍ່ຈຶ່ງໄດ້ຕະໜັກເລື່ອງຂອງການສຶກສາ. ໃນການສຶກສາທາງທຳ, ພະອາຈານໃຫຍ່ມະຫາບຸນມາ ສີມາພົມ ໄດ້ຈົບນັກທຳຊັ້ນເອກ, ສະແດງໃຫ້ເຫັນວ່າຄວາມອຸດສາຫະ, ຄວາມພະຍາຍາມ, ຄວາມພາກພຽນ, ບໍ່ວ່າຈະເປັນທາງດ້ານພະປະລິຍັດ, ທາງດ້ານການສຶກສາ, ທາງພະອາຈານໃຫຍ່ກໍໄດ້ສຶກສາຢູ່ໃນຂັ້ນສູງ. ເມື່ອໄດ້ສຶກສາຮຽນຮູ້ພະທຳຄຳສອນຂອງພຸດທະອົງແລ້ວ, ຍັງໄດ້ເຜີຍແຜ່ພະທຳຄຳສອນນັ້ນສູ່ອອກຕົນຍາດໂຍມ, ໄດ້ໄປເທດສະໜາສັ່ງສອນຫຼາຍບ່ອນຫຼາຍທີ່. ໃນບົດເທດທີ່ທ່ານທັງຫຼາຍໄດ້ຮັບຮູ້ເປັນການດີນັ້ນ ກໍຄືເລື່ອງຂອງເມືອງກາຍະນະຄອນ. ພະອາຈານໃຫຍ່ໄດ້ເດີນຕາມເສັ້ນທາງຂອງເພດບັນພະສິດນັກບວດ, ໄດ້ເຄື່ອນໄຫວວຽກງານ. ເຫັນໄດ້ວ່າທຸກການເຄື່ອນໄຫວວຽກງານຂອງພະອາຈານໃຫຍ່ນັ້ນ ມີນິມິດໝາຍ, ມີຄວາມໝາຍ, ມີຄວາມສຳຄັນ. ຖ້າຈະສັງເກດໂດຍສະຫຼຸບໄດ້ວ່າ ທຸກເວລານາທີຂອງພະອາຈານໃຫຍ່ ເພິ່ນໃຊ້ເວລາໃຫ້ເປັນປະໂຫຍດແກ່ທັງຕົນເອງ ແລະ ສ່ວນລວມ. ເຮົາຈະເຫັນວ່າຖ້າວຽກຂອງການປົກຄອງ, ວຽກຂອງຄະນະສົງທາງດ້ານສາສະນະກິດນັ້ນ, ທັງໜ້າທີ່ຕຳແໜ່ງຂອງທາງສົງ ນັ້ນກໍຄືເປັນປະມຸກປະທານສົງສູງສຸດຂອງປະເທດ, ກໍຄືເປັນປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 6. ເຫັນໄດ້ວ່າການເຮັດວຽກຂອງພະອາຈານໃຫຍ່ມີຄວາມສຳຄັນ. ແນ່ນອນວ່າພະອາຈານໃຫຍ່ອົງປະມຸກປະທານສົງໄດ້ດຳເນີນ, ໄດ້ເຮັດຕາມປະຕິປະທາ, ໂດຍສະເພາະແມ່ນໄດ້ດຳເນີນຕາມພຸດໂທວາດທີ່ພະພຸດທະອົງໄດ້ຕັດຢູ່ໃນພັດເທຕະລັດຖະກາຖາ, ດັ່ງອາດຕະມາໄດ້ຍົກຂຶ້ນໃນເບື້ອງຕົ້ນວ່າ ອັດເສວະກິດຈະມາຕັບປັງ ໂກ ສັນຍາມະລະນັງສຸເວ. ແປຄວາມລາວເຮົາວ່າ ຄວາມພຽນເປັນເລື່ອງທີ່ເຮົາຈະຕ້ອງໄດ້ເຮັດໃນວັນນີ້. ໃຜຈະຮູ້ວ່າຄວາມຕາຍນັ້ນຈະມີໃນມື້ອື່ນ? ເພາະສະນັ້ນ ກິດອັນໃດທີ່ເປັນປະໂຫຍດ, ເປັນປະໂຫຍດແກ່ຕົນເອງ, ແກ່ສັງຄົມ, ແກ່ສ່ວນລວມ, ທີ່ເປັນຄຸນງາມຄວາມດີ, ເຮົາບໍ່ຕ້ອງລໍຖ້າບາດນັ້ນກ່ອນ, ບາດນີ້ກ່ອນ. ຖ້າສິ່ງນັ້ນເປັນສິ່ງທີ່ຖືກຕ້ອງ, ເປັນສຳມາທິດຖິ, ພຸດທະອົງວ່າຕ້ອງໃຫ້ຟ້າວທຳ, ຕ້ອງຮີບເລັ່ງທຳຄຸນງາມຄວາມດີ. ເຮົາບໍ່ຮູ້ວ່າພະຍາມັດຈຸລາດນັ້ນຈະມາເຖິງເຮົາເມື່ອໃດ, ຄວາມຕາຍນັ້ນຈະມາເຖິງເຮົາເມື່ອໃດ. ແນ່ນອນວ່າພະອາຈານໃຫຍ່ອົງປະທານສົງ ເພິ່ນເຫັນວ່າທຸກເວລານາທີນັ້ນມີຄ່າ, ເພິ່ນຈຶ່ງໄດ້ເຄື່ອນໄຫວວຽກງານຕ່າງໆ ດັ່ງທີ່ເຮົາໄດ້ເຫັນປະຈັກແກ່ສາຍຕາ. ຜົນງານຕ່າງໆ ວ່າຈະເປັນທາງດ້ານການສ້າງສາສາສະນະວັດຖຸ, ທາງດ້ານສາສະນະບຸກຄົນ, ນີ້ເປັນເລື່ອງໜຶ່ງທີ່ສຳຄັນ. ດັ່ງທີ່ອາດຕະມາໄດ້ເວົ້າວ່າ ຄວາມພຽນນັ້ນເຮົາຕ້ອງທຳໃນວັນນີ້, ເພາະວ່າເຮົາບໍ່ຮູ້ວ່າມື້ອື່ນຊີວິດຂອງເຮົາຈະເປັນແນວໃດ. ນັ້ນເປັນພຸດໂທວາດທີ່ພະພຸດທະອົງໄດ້ໃຫ້ເຮົານັ້ນໄດ້ຄິດພິນິດພິຈາລະນາ. ການທີ່ເຮົາໄດ້ຄິດພິນິດພິຈາລະນາຢູ່ໃນຊີວິດປະຈຳວັນ ໃນການດຳເນີນຊີວິດ, ໂດຍສະເພາະແມ່ນເມື່ອເຮົາມາງານບຳເພັນບຸນກຸສົນ, ເວລາມີຄູບາອາຈານມໍລະນະພາບກໍດີ, ສິ່ງທີ່ເຮົາຈະຕ້ອງໄດ້ພິຈາລະນານັ້ນ ໂດຍສະເພາະແມ່ນພະພຸດທະອົງໃຫ້ພິຈາລະນາຫ້າຢ່າງ, ເອີ້ນວ່າອະພິນຫະປັດຈະເວກຂະນະ. ສິ່ງທີ່ຈະຕ້ອງພິຈາລະນາເນືອງໆຢູ່ໃນແຕ່ລະມື້ແຕ່ລະວັນ. ປະການທີໜຶ່ງ ພະພຸດທະອົງໃຫ້ເຮົາທ່ານທັງຫຼາຍໄດ້ພິຈາລະນາເຖິງຄວາມແກ່. ເຮົາເກີດຂຶ້ນມາບໍ່ມີຜູ້ໃດທີ່ຈະອາຍຸ ຫຼື ໄວຢູ່ເທົ່າເກົ່າ. ຍ່ອມມີການປ່ຽນແປງ, ມີຄວາມແກ່ເປັນທຳມະດາ, ຫຼີກໜີຈາກຄວາມແກ່ໄປບໍ່ໄດ້. ປະການທີສອງ, ພະພຸດທະອົງໃຫ້ເຮົາທ່ານທັງຫຼາຍໄດ້ພິນິດພິຈາລະນາເລື້ອຍໆ ກ່ຽວກັບເລື່ອງຂອງຄວາມເຈັບໄຂ້ໄດ້ປ່ວຍ. ສັງຂານຮ່າງກາຍຍາວວາໜາຄືບຂອງເຮົາທ່ານທັງຫຼາຍ ມີອາການ 32 ເປັນຕົ້ນ. ໂລກໂລຄາພະຍາດຕ່າງໆ ຍ່ອມເກີດຂຶ້ນ, ບໍ່ມີຜູ້ໃດທີ່ປາສະຈາກໄດ້, ຕ່າງແຕ່ວ່າຈະຫຼາຍໜ້ອຍຕ່າງກັນ. ນັ້ນບົ່ງບອກວ່າ ນີ້ກໍເປັນເລື່ອງທຳມະດາ ທີ່ເຮົາຈະຕ້ອງໄດ້ພົບເມື່ອເກີດມາແລ້ວ, ເຮົາຕ້ອງມີຄວາມເຈັບໄຂ້ໄດ້ປ່ວຍເປັນທຳມະດາ. ປະການທີສາມ, ພະພຸດທະອົງໃຫ້ເຮົາທ່ານທັງຫຼາຍໄດ້ໝັ່ນພິຈາລະນາວ່າ ເຮົາມີຄວາມຕາຍເປັນທຳມະດາ, ຫຼີກໜີຈາກຄວາມຕາຍໄປບໍ່ໄດ້. ບໍ່ມື້ໃດກໍມື້ໜຶ່ງ, ແມ້ກະທັ່ງແຕ່ພະອາຈານໃຫຍ່ ອົງປະທານສົງ ຍັງໄດ້ເທດສະໜາທຸກມື້. ຖ້າຜູ້ໃດເຂົ້າມາໃນສະຖານທີ່ນີ້ ໃຊ້ປັນຍາພິນິດພິຈາລະນາ ຈະເຫັນວ່າ ຮ່າງກາຍສັງຂານຂອງຍາທ່ານໃຫຍ່ ເຖິງວ່າເປັນປະທານສົງກໍດີ ເພິ່ນກໍຍັງໄດ້ມໍລະນະພາບ. ຈົນເຖິງພະພຸດທະອົງ ກໍຄືພະພຸດທະເຈົ້ານັ້ນ ກໍຍັງໄດ້ຖິ້ມທາດວາງຂັນເຂົ້າສູ່ປະລິນິບພານ. ນີ້ຄືສັດຈະທຳ. ພະພຸດທະອົງໃຫ້ເຮົາທ່ານທັງຫຼາຍໄດ້ພິນິດພິຈາລະນາຢູ່ເນືອງໆ. ປະການທີສີ່, ພະພຸດທະອົງໃຫ້ເຮົາທ່ານທັງຫຼາຍໄດ້ພິຈາລະນາກ່ຽວກັບເລື່ອງຂອງການພັດພາກຈາກຂອງຮັກຂອງຊອບໃຈ, ວ່າຈະເປັນທາງລູກຫຼານ ຫຼື ວັດຖຸສິ່ງຂອງຕ່າງໆ. ເຖິງເຮົາຈະຫວງແຫນ, ເຮົາຈະຮັກປານໃດກໍຕາມ, ໃນທີ່ສຸດ ສິ່ງເຫຼົ່ານັ້ນ ຖ້າເຮົາບໍ່ຈາກໄປກ່ອນ, ເຂົາກໍຈາກໄປກ່ອນ. ດັ່ງມີເລື່ອງໃນຄັ້ງພຸດທະການ ປາລົບ, ພະພຸດທະອົງໄດ້ປາລົບເຖິງເລື່ອງຂອງນາງວິສາຂາມະຫາອຸບາສິກາ ເຊິ່ງເປັນແມ່ອອກໜຶ່ງທີ່ສຳຄັນໃນທາງພຸດທະສາສະໜາ, ເປັນຜູ້ເລີດໃນການໃຫ້ທານ. ເປັນຜູ້ເລີດໃນການໃຫ້ທານນີ້, ການທີ່ເຮົາສັງເກດເບິ່ງວ່າ ຖ້າຜູ້ໃດໝັ່ນໃຫ້ທານ, ໃຫ້ສິ່ງຂອງ, ໃຫ້ການຊ່ວຍເຫຼືອແກ່ຜູ້ຄົນກໍດີ, ຜູ້ນັ້ນຍ່ອມຈະເປັນທີ່ຮັກຂອງຄົນທັງຫຼາຍ, ແມ້ກະທັ່ງແຕ່ເຫຼົ່າເທບເທວາເຈົ້າທັງຫຼາຍກໍແຊຊ່ອງສາທຸການ, ດັ່ງພະບາລີຕັດວ່າ ທັດທະມະໂນ ປິໂຍ ໂຫຕິ, ຜູ້ໃຫ້ນີ້ຍ່ອມເປັນທີ່ຮັກຂອງຄົນທັງຫຼາຍ, ດັ່ງນາງວິສາຂາເປັນຕົ້ນ. ນາງວິສາຂາເປັນຜູ້ທີ່ໃຫ້ທານແກ່ພະເຈົ້າພະສົງເປັນປະຈຳ ເປັນປະຈຳ, ຈົນເຮັດໃຫ້ຊາວບ້ານຊາວເມືອງແຊຊ່ອງສາທຸການຊື່ນຊົມຍິນດີ, ໄປທາງໃດກໍມີຄົນນັບຖື. ບ້ານນັ້ນເຮືອນນີ້ຈັດງານຕ່າງໆ ມັກຈະເຊີນນາງວິສາຂາໄປຮ່ວມເປັນປະຈຳ, ຈົນເຮັດໃຫ້ກິດຂອງນາງໃນແຕ່ລະມື້ແຕ່ລະວັນຫຼາຍ. ໃນມື້ໜຶ່ງກໍໄດ້ຕັ້ງຫຼານຂອງຕົນເອງ ຊື່ວ່ານາງສຸທັດຕີ, ເຊິ່ງເປັນຫຼານຂອງນາງວິສາຂາ, ເປັນຜູ້ທີ່ເຮັດກິດແທນ ຄືການຂົນຂວາຍຖວາຍທານແກ່ພະເຈົ້າພະສົງ. ນາງສຸທັດຕີຜູ້ເປັນຫຼານນີ້ທຳໜ້າທີ່ໄດ້ດີ ຈົນເຮັດເປັນທີ່ພໍໃຈແກ່ນາງວິສາຂາ. ແຕ່ຢູ່ມາໃນມື້ໜຶ່ງ, ຫຼານນາງຊື່ສຸທັດຕີນັ້ນໄດ້ຕາຍຈາກໂລກນີ້ໄປ, ເຮັດໃຫ້ນາງວິສາຂານັ້ນມີຄວາມໂສກເສົ້າໂສກາ, ຮ້ອງໄຫ້ໄປສົ່ງສະການຫຼານ ໄປດ້ວຍນ້ຳຕາ, ກັບຄືນມາກໍກັບມາດ້ວຍນ້ຳຕາ. ເຂົ້າໄປຂາບພະບໍລົມສາສະດາສຳມາສຳພຸດທະເຈົ້າຢູ່ທີ່ວັດພະເຊຕະວັນ. ພຸດທະອົງໄດ້ຖາມວ່າ ນາງວິສາຂາ ໄຫ້ເຮັດຫຍັງນໍ ເປັນຫຍັງຈຶ່ງຕ້ອງນ້ຳຕາເຕັມໃບໜ້າ ຖ້ວມໃບໜ້າມາ? ນາງວິສາຂາໄດ້ຕອບພຸດທະອົງວ່າ ຫຼານຂອງຂ້ານ້ອຍ ທີ່ຂ້ານ້ອຍຮັກຫຼາຍ ໄດ້ຕາຍຈາກໂລກນີ້ໄປແລ້ວ. ພະພຸດທະອົງກໍເລີຍໃຫ້ສະຕິນາງວິສາຂາວ່າ ນາງວິສາຂາຢູ່ໃນເມືອງສາວັດຖີນີ້ ມີຄົນຈຳນວນເທົ່າໃດ? ນາງວິສາຂາໄດ້ຕອບພຸດທະອົງວ່າ ມີ 70 ໂກດ, ນັ້ນກໍຄືເທົ່າກັບ 70 ລ້ານຄົນ. ພຸດທະອົງໄດ້ຖາມຕໍ່ໄປວ່າ ໃນ 70 ລ້ານຄົນນີ້ ຖ້າທຸກຄົນນັ້ນກະທຳ ຫຼື ສ້າງຄຸນງາມຄວາມດີເປັນທີ່ເພິ່ງພໍໃຈ ປຽບສະເໝືອນຄືກັບຫຼານຜູ້ທີ່ຕາຍໄປນັ້ນ, ນາງວິສາຂາກໍຈະຮັກຄົນທັງຫຼາຍທັງ 70 ລ້ານຄົນນັ້ນບໍ່? ນາງວິສາຂາວ່າເປັນເຊັ່ນນັ້ນ, ຮັກຄືກັນກັບຫຼານ. ພະພຸດທະອົງໄດ້ຖາມຕໍ່ໄປອີກວ່າ ແລ້ວໃນຄົນ 70 ລ້ານຄົນນີ້ ໃນແຕ່ລະມື້ ແຕ່ລະມື້ນີ້ມີຄົນຕາຍບໍ່? ນາງວິສາຂາວ່າ ມີຄົນຕາຍ. ພຸດທະອົງຖາມໄປອີກວ່າ ຕາຍຈຳນວນເທົ່າໃດ? ຫຼາຍ. ນາງວິສາຂາໄດ້ຕອບ. ພຸດທະອົງພະຍາຍາມໃຫ້ສະຕິໄປເລື້ອຍໆ ຈົນໃຫ້ສະຕິໄປວ່າ ຄັນບໍ່ດັ່ງນັ້ນ ໃນຄົນ 70 ລ້ານຄົນທີ່ຕາຍແຕ່ລະມື້, ບາງຄົນກໍຕາຍຕອນເຊົ້າ ຕອນສວຍ ຕອນບ່າຍ ຕອນແລງ, ແລ້ວການຮ້ອງໂຫ່ມຮ້ອງໄຫ້ນັ້ນຈະພຽງພໍບໍ່ ທີ່ຈະມາຮ້ອງໄຫ້ກັບບຸກຄົນທີ່ເສຍໄປນັ້ນ? ພຸດທະອົງຈຶ່ງໄດ້ໃຫ້ສະຕິແກ່ນາງວິສາຂາວ່າ ເລື່ອງຄວາມໂສກກໍດີ ຄວາມກົວກໍດີ ຍ່ອມເກີດຂຶ້ນມາຈາກຄວາມຮັກ. ຖ້າເຮົາຮັກສິ່ງໃດ ເຮົາບໍ່ຮູ້ຈັກຈັດການບໍລິຫານກັບສິ່ງນັ້ນ ເຮົາກໍຈະເປັນທຸກ. ຮັກສິ່ງໃດຫຼາຍໆ ບໍ່ຮູ້ຈັກວິທີຈັດການ ບໍ່ຮູ້ຈັກວິທີບໍລິຫານ ຈະເປັນທຸກຫຼາຍ ດັ່ງນາງວິສາຂາກຳລັງເປັນຢູ່ ທີ່ພຸດທະອົງໄດ້ສະແດງທຳນັ້ນ. ເມື່ອພຸດທະອົງໃຫ້ສະຕິ ຜູ້ຄົນໄດ້ຟັງທຳຂອງພຸດທະອົງ ກໍໄດ້ບັນລຸທຳຕາມບຸນຍະສົມພານຂອງຕົນ. ເຮົາຈະເຫັນວ່າແມ້ກະທັ່ງແຕ່ນາງວິສາຂາກໍຍັງມີຄວາມໂສກເສົ້າ ທັງທີ່ວ່ານາງວິສາຂານີ້ໄດ້ບັນລຸເປັນພະໂສດາບັນຕັ້ງແຕ່ອາຍຸ 7 ປີ. ນີ້ຄືທ່ານທັງຫຼາຍຄວນພິນິດພິຈາລະນາວ່າ ພຸດທະອົງໃຫ້ເຮົານັ້ນໄດ້ຄິດເບິ່ງພິນິດພິຈາລະນາວ່າ ເຮົາຈະຕ້ອງພັດພາກຈາກຂອງຮັກຂອງຊອບໃຈທັງນັ້ນ. ປະການທີຫ້າ ພະພຸດທະອົງໃຫ້ພິຈາລະນາເລື້ອຍໆ ວ່າເຮົານັ້ນຈະເປັນໄປຕາມກຳ ເປັນໄປຕາມວັດຕະຈັກ. ການທີ່ເຮົາເກີດຂຶ້ນມາເປັນມະນຸດນັ້ນ ເຮົາສ້າງສິ່ງໃດໄວ້ຫຼາຍໆ ນ້ຳໜັກທາງໃດຫຼາຍ, ຖ້າເຮົາສ້າງຄຸນງາມຄວາມດີ ຄວາມດີນັ້ນກໍຈະຍຸສົ່ງ ໃນເມື່ອເຮົາສິ້ນຊີບຊີວາ ກໍຈະໄປໃນທາງທີ່ດີ ເອີ້ນວ່າມີສຸຄະຕິພູມເປັນຕົ້ນ. ແຕ່ຖ້າເຮົາທຳສິ່ງທີ່ບໍ່ດີ ເພິ່ນເອີ້ນວ່າເປັນກຳຊົ່ວ, ໃນທີ່ສຸດບັ້ນປາຍໃນຊີວິດກໍຈະລົງໄປສູ່ທີ່ຕ່ຳ, ມີນະຮົກ ເປດ ອະສຸລະກາຍ ສັດເດຍລະສານ ເປັນຕົ້ນ. ນີ້ຄືຫຼັກທຳທີ່ພຸດທະອົງໃຫ້ເຮົາທ່ານທັງຫຼາຍໄດ້ພິຈາລະນາ, ເອີ້ນວ່າພິຈາລະນາຫ້າໄດ້ສີ່. ພິຈາລະນາຫ້າດັ່ງທີ່ໄດ້ເວົ້າມາແລ້ວນັ້ນ ໄດ້ສີ່ຄືໄດ້ຫຍັງ? ການທີ່ເຮົາທ່ານທັງຫຼາຍມາງານບຳເພັນບຸນກຸສົນນີ້ ໄດ້ອັນທີໜຶ່ງນັ້ນ ເຮົາໄດ້ເຫັນສັດຈະທຳວ່າ ແມ້ກະທັ່ງແຕ່ຍາທ່ານໃຫຍ່ອົງສູງສຸດຂອງປະເທດ ກໍໄດ້ຖິ້ມທາດວາງຂັນ ມໍລະນະພາບໄປ. ຖ້າເຮົາໝັ່ນຄິດພິນິດພິຈາລະນາແບບນີ້ເລື້ອຍໆ ຍາດໂຍມ, ເຮົາຈະສະດຸ້ງ ແລະ ເຮົາຈະຮູ້ວ່າທີ່ພະພຸດທະອົງໃຫ້ໝັ່ນພິຈາລະນານັ້ນ ແມ່ນມີຄວາມສຳຄັນຕໍ່ຊີວິດເຮົາຫຼາຍ. ນັ້ນຄືໄດ້ສັດຈະທຳ, ໄດ້ເຫັນຄວາມເປັນຈິງ. ໄດ້ທີສອງກໍຄື ເຮົາທ່ານທັງຫຼາຍໄດ້ມາສະແດງນ້ຳຈິດນ້ຳໃສ ນ້ຳໃຈງົດງາມ, ໄດ້ສະແດງນ້ຳໃຈອາໄລຕໍ່ການຈາກໄປຂອງຍາທ່ານໃຫຍ່, ໄດ້ສະແດງນ້ຳຈິດນ້ຳໃຈຕໍ່ຄະນະສົງທີ່ປະຕິບັດໜ້າທີ່ໜ້າວຽກ, ຕໍ່ຍາດຕິພີ່ນ້ອງຂອງຍາທ່ານໃຫຍ່. ໄດ້ທີສາມ ເຮົາທ່ານທັງຫຼາຍໄດ້ສັ່ງສົມບຸນ, ໄດ້ຟັງເທດຟັງທຳຈາກຄະນະສົງທີ່ມາສະແດງທຳໃນແຕ່ລະມື້, ທີ່ມາສວດອະພິທຳໃນແຕ່ລະມື້, ເຮົາທ່ານທັງຫຼາຍໄດ້ມີໂອກາດມາຮ່ວມຟັງ, ນັ້ນກໍເປັນການສັ່ງສົມບຸນຂອງເຮົາເລື້ອຍໆ. ການສັ່ງສົມບຸນກໍຈະນຳຄວາມສຸກມາໃຫ້ ສຸໂຂ ປຸນຍັດສະ ອຸຈຈະໂຍ. ເມື່ອເຮົາສັ່ງສົມບຸນເປັນປະຈຳ ເປັນນິໄສ ເຮົາກໍອາໄສບຸນນັ້ນແຫຼະເປັນທີ່ເພິ່ງໄປໃນພາຍພາກໜ້າ. ອັນອື່ນທີ່ຈະເປັນທີ່ເພິ່ງເຮົາໄດ້ນັ້ນ ກໍພຽງຊົ່ວຄັ້ງຊົ່ວຄາວ, ເຮືອນຊານບ້ານຊ່ອງ, ໄຮ່ນາຮົ້ວສວນ, ລົດລາງພາຫະນະ ນັ້ນເປັນທີ່ເພິ່ງໃຫ້ແກ່ເຮົາຊົ່ວຄາວ, ແຕ່ເຮົາກໍອາໄສສິ່ງເຫຼົ່ານັ້ນແຫຼະ ສ້າງປະໂຫຍດ, ສ້າງແຕ່ໃນສິ່ງທີ່ດີທີ່ງາມໃຫ້ກັບຮ່າງກາຍສັງຂານຂອງເຮົານີ້. ທ່ານຜູ້ຮູ້ຈຶ່ງໄດ້ຕັດວ່າ ອັນຊັບສິນຖິ່ນຖານ ແລະ ບ້ານຊ່ອງ, ອີກເງິນທອງໄຮ່ນາມະຫາສານ, ເປັນສົມບັດຕິດຕົວໄດ້ຊົ່ວການ, ພໍໄດ້ຜ່ານຈາກກັນເມື່ອວັນຕາຍ. ອັນຄວາມດີມີຄວາມແຈ້ງສົມບັດແທ້, ເຖິງຕົວແກ່ກາຍດັບບໍ່ລັບຫາຍ, ຈະສະຖິດຕິດແໜ້ນແທນຮ່າງກາຍ, ຄົນທັງຫຼາຍສັນລະເສີນຈະເລີນເອີຍ. ເທດສະໜາປະລິໂຍສະເນ ໃນທີ່ສຸດແຫ່ງທຳມະເທດສະໜາ ລັດຕະນັດຕະຍານຸພາເວນະ ດ້ວຍເດດແຫ່ງພະພຸດ ພະທຳ ພະສົງ, ດ້ວຍຄຸນງາມຄວາມດີ ບຸນກຸສົນທັງຫຼາຍທັງປວງທີ່ເຮົາທ່ານທັງຫຼາຍໄດ້ກະທຳດີແລ້ວໃນມື້ນີ້ ກໍຂໍນ້ອມຖວາຍເປັນອາຈາລິຍະບູຊາຄຸນແດ່ດວງຈິດດວງທຳອັນບໍລິສຸດຂອງພະອາຈານໃຫຍ່ມະຫາບຸນມາ ສິມມະພົມ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ດວງຈິດວິນຍານຂອງພະອາຈານໃຫຍ່ສະຖິດສະຖານຢູ່ໃນສະຖານທີ່ໃດ, ຂໍຈົ່ງໄດ້ຮັບຮູ້ດ້ວຍຍານະວິຖີ ແລະ ອະນຸໂມທະນາກັບທັງຄະນະສົງ, ຄະນະພັກລັດ, ຄອບຄົວການນຳ, ຕະຫຼອດເຖິງພຸດທະສາສະນິກະຊົນທັງຫຼາຍທີ່ມາຮ່ວມກັນຢູ່ໃນສະຖານທີ່ແຫ່ງນີ້. ແລະ ອີກເທື່ອໜຶ່ງກໍຂໍອ້າງອີງເອົາຄຸນພະພຸດ ພະທຳ ພະສົງ ປົກປັກຮັກສາ ການນຳພັກລັດ, ຄອບຄົວການນຳ, ເຈົ້າພາບສັດທາ, ພຸດທະສາສະນິກະຊົນທັງຫຼາຍ ໃຫ້ມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກຫາຍໂລກຫາຍໄພ, ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດທຸກທ່ານທຸກຄົນດ້ວຍເທີ້ນ. ໃນທີ່ສຸດແຫ່ງພະທຳມະເທດສະໜາ ພັນລະນາໃນພັດເທຕະລັດຖະກະຖາ ກ່າວມາກໍເຫັນສົມຄວນແກ່ເວລາ, ຂໍສົມມຸດຍຸຕິລົງຄົງໄວ້ແຕ່ພຽງເທົ່ານີ້. ເອວັງກໍມີດ້ວຍປະກາລະສະນີ້.